ມີຮີດຄອງ ມີວັດທະນະທຳອັນດີງາມ. ບ້ານແພນກໍເປັນບ້ານທີ່ຕິດ ກໍໄດ້ຮັບຕຳແໜ່ງນາງສາວງາມເນາະ ໄດ້ຮັບມົງກຸດອັນດັບໜຶ່ງໄປ. ກໍຕາມໄປດ້ວຍກອງກຳລັງທາງບ້ານມ່ອນໃຕ້ ບ້ານມ່ອນໃຕ້ກໍເປັນບ້ານໜຶ່ງທີ່ຢູ່ທາງເທດສະບານຂອງເມືອງ ກໍໄດ້ຮັບຕຳແໜ່ງນາງສາວງາມເນາະ ໄດ້ຮັບມົງກຸດອັນດັບໜຶ່ງໄປ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂະນະນີ້ຂ້າພະເຈົ້າພ້ອມດ້ວຍທີມງານໂທລະພາບແຂວງອຸດົມໄຊ ກໍໄດ້ມາເກັບກຳຂ່າວກ່ຽວກັບການເປີດບຸນປະເພນີຊົນເຜົ່າກະມຸປະຈຳປີ 2020 ທີ່ແຂວງອຸດົມໄຊ, ເຊິ່ງພິທີໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 18 ມັງກອນ 2020 ຢູ່ທີ່ສະໜາມກິລາຂອງແຂວງ. ເປັນກຽດເຂົ້າຮ່ວມໃນພິທີ ມີທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງອຸດົມໄຊ, ມີການນຳພັກລັດຂັ້ນແຂວງ, ຂັ້ນເມືອງ, ອຳນາດການປົກຄອງ, ເຖົ້າແກ່ແນວໂຮມ ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມຢ່າງພ້ອມພຽງ. ກ່ອນກ້າວເຂົ້າສູ່ພິທີ ໄດ້ມີຂະບວນການແຫ່ຜາສາດເຈືອງ ແລະ ກ້ອນກຳລັງຂອງມວນຊົນຂອງ 22 ບ້ານພາຍໃນເທດສະບານເມືອງໄຊ. ທ່ານ ຄຳດີ ວົງລ້ອມ ປະທານຈັດງານບຸນເຕັດໜຶ່ມເຜົ່າກະມຸ ແຂວງອຸດົມໄຊ ປະຈຳປີ 2020 ກ່າວໃນໂອກາດເປີດງານວ່າ ບຸນເຕັດໜຶ່ມເປັນງານໜຶ່ງທີ່ມີຄວາມໝາຍຄວາມສຳຄັນຂອງເຜົ່າກະມຸ, ເຊິ່ງເປັນການສະເຫຼີມສະຫຼອງຜົນສຳເລັດຂອງການເກັບກ່ຽວຜົນຜະລິດປະຈຳປີ, ເປັນການອະນຸລັກຮັກສາວັດທະນະທຳ ແລະ ເສີມຂະຫຍາຍມູນເຊື້ອຮີດຄອງປະເພນີອັນດີງາມທີ່ເຄີຍປະຕິບັດກັນມາ, ເປັນການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າ, ໂດຍສະເພາະແມ່ນຊົນເຜົ່າກະມຸ, ເປັນການເຜີຍແຜ່ວັດທະນະທຳ, ຮີດຄອງປະເພນີໃຫ້ລູກໃຫ້ຫຼານໄດ້ຮັບຮູ້ ແລະ ສືບທອດຕໍ່ໄປ, ຕິດພັນກັບການສົ່ງເສີມການທ່ອງທ່ຽວຂອງແຂວງ, ເປັນການປະກອບສ່ວນສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ສາມຂັ້ນຂອງແຂວງ ແລະ ວັນບຸນສຳຄັນຕ່າງໆຂອງຊາດຕື່ມອີກ. ງານບຸນເຕັດໜຶ່ມເຜົ່າກະມຸປະຈຳປີ 2020 ຢູ່ເທດສະບານແຂວງອຸດົມໄຊ ໄດ້ດຳເນີນມາແຕ່ວັນທີ 16 ມັງກອນ, ໂດຍຈັດໃຫ້ມີຫຼາຍກິດຈະກຳ ເຊິ່ງປະກອບມີ ງານຕະຫຼາດນັດວາງສະແດງສິນຄ້າ, ຜະລິດຕະພັນກະສິກຳ, ຫັດຖະກຳ, ການສະແດງສິລະປະວັນນະຄະດີ, ການປະກວດນາງສາວງາມເຜົ່າກະມຸ, ການແຂ່ງຂັນນັກຮ້ອງສຽງດີ ແລະ ອື່ນໆ, ເພື່ອສ້າງບັນຍາກາດພາຍໃນງານໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ, ເຕັມໄປດ້ວຍເນື້ອໃນ ແລະ ຄວາມໝາຍເລິກເຊິ່ງ, ທັງຮັບປະກັນຄວາມສະຫງົບ, ຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍ. ເພື່ອເປັນສັນຍະລັກໃນການເປີດງານຄັ້ງນີ້, ທ່ານເຈົ້າແຂວງແຂວງອຸດົມໄຊ ພ້ອມດ້ວຍການນຳຂອງແຂວງ ແລະ ແຂກທຸກພາກສ່ວນ ກໍໄດ້ຮ່ວມກັນລັ່ນຄ້ອງເປີດງານຢ່າງເປັນທາງການ, ພ້ອມທັງເຂົ້າຮ່ວມບາສີສູ່ຂວັນຕາມຮີດຄອງປະເພນີ, ຊີມອາຫານ ແລະ ທ່ຽວຊົມເບິ່ງການວາງສະແດງກິດຈະກຳທີ່ຕິດພັນກັບວິຖີຊີວິດຂອງເຜົ່າກະມຸຕື່ມອີກ. ໃນຂະນະນີ້ທາງການນຳຂອງແຂວງກໍໄດ້ມາຊີມອາຫານ ເຊິ່ງວ່າເປັນເອກະລັກຂອງເຜົ່າກະມຸຢູ່ທາງແຂວງອຸດົມໄຊຂອງພວກເຮົາ. ໃນຂະນະນີ້ນຳໂດຍທາງທ່ານເຈົ້າແຂວງນະ ຖືວ່າເຂົ້າມາຮ່ວມໃນງານບຸນໃນຄັ້ງນີ້. ເຈົ້າ ສະບາຍດີທ່ານເຈົ້າແຂວງ. ເຈົ້າ ຖືວ່າມື້ນີ້ສຸດທີ່ພາກພູມໃຈໄດ້ມີໂອກາດມາຮ່ວມງານເຜົ່າກະມຸ ຫຼືວ່າເຕັດໜຶ່ມຂອງອຸດົມໄຊພວກເຮົາ. ກໍເຫັນວ່າງານນີ້ເປັນງານທີ່ເບີກບານມ່ວນຊື່ນຂອງປະຊາຊົນ ບໍ່ສະເພາະແຕ່ກັບເຜົ່າກະມຸ ກັບບັນດາເຜົ່າໃນທົ່ວແຂວງພວກເຮົານີ້ແຫຼະ. ອັນນີ້ກໍເປັນງານທີ່ພວກເຮົາສະເຫຼີມສະຫຼອງຜົນສຳເລັດຂອງໃນໜຶ່ງປີຜ່ານມານີ້ ທີ່ປະຊາຊົນບັນດາເຜົ່າເຮົານີ້ ເຖິງວ່າມີຄວາມຫຍຸ້ງຍາກ ແຕ່ວ່າກໍສາມາດບຸກບືນສູ້ຊົນ ກໍຍາດໄດ້ຜົນສຳເລັດໃນຫຼາຍດ້ານໃນປີໜຶ່ງຜ່ານມານີ້. ແລ້ວກໍພ້ອມກັນນັ້ນກໍເປັນງານທີ່ພວກເຮົາສະເຫຼີມສະຫຼອງຜົນສຳເລັດຂອງກອງປະຊຸມໃຫຍ່ຂອງເຈັດເມືອງໃນຫວ່າງແລ້ວນີ້ ແລ້ວກໍສອງກອງບັນຊາການ ແລ້ວກໍບັນດາພະແນກການຈຳນວນໜຶ່ງ ແລະ ພວກດຽວນີ້ພ້ອມກັນຕັ້ງໜ້າກະກຽມ ເຮັດໄດ້ໃຫ້ກະກຽມສະເຫຼີມສະຫຼອງບັນດາວັນບຸນໃຫຍ່ສຳຄັນຕ່າງໆຂອງພັກຂອງລັດໃນປີ 2020 ນີ້. ແລະ ພ້ອມກັນນັ້ນກໍແມ່ນກຽມກຳລັງຮັບຕ້ອນກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 9 ຈະມານີ້. ສະນັ້ນໃນໂອກາດບຸນປີໃໝ່ອັນມີຄວາມໝາຍສຳຄັນນີ້ ຕາງໜ້າໃຫ້ການນຳຂອງແຂວງ ຂໍອວຍພອນໄຊອັນປະເສີດໃຫ້ບັນດາພໍ່ແມ່ປະຊາຊົນທຸກຊົນເຜົ່າ ພິເສດແມ່ນເຜົ່າກະມຸນີ້ ປີໃໝ່ຈົ່ງມີຄວາມເບີກບານມ່ວນຊື່ນ. ກໍປີໃໝ່ປີ 2020 ນີ້ເປັນປີແຫ່ງຄວາມຫວັງໃໝ່ ຮ່ວມໃຈກັນພັດທະນາອຸດົມໄຊກ້າວຂຶ້ນ. ເຈົ້າ ຂອບໃຈຫຼາຍໆທ່ານເຈົ້າແຂວງ. ເຈົ້າ ນີ້ກໍຄືການໃຫ້ສຳພາດຂອງທ່ານເຈົ້າແຂວງ ເນື່ອງໃນໂອກາດທີ່ວ່າເປີດງານສະເຫຼີມສະຫຼອງບຸນເປົ່າຂະມຸປະຈຳປີ 2020 ຢູ່ທາງແຂວງອຸດົມໄຊ. ທ່ານກໍໄດ້ເຂົ້າມາຮ່ວມງານ ແລະ ອວຍພອນໃຫ້ການນຳພັກລັດ ແລະ ປະຊາຊົນບັນດາເຜົ່າຢູ່ພາຍໃນແຂວງອຸດົມໄຊ ຈົ່ງມີແຕ່ຄວາມຜາສຸກຕະຫຼອດປີໃໝ່. ມາຮອດນີ້ ໄປຊົມບັນຍາກາດຂອງການຊິມອາຫານພື້ນເມືອງຂອງເຜົ່າຂະມຸ ວ່າບັນຍາກາດຈະເປັນແນວໃດນັ້ນ ໄປຕິດຕາມຮັບຊົມບັນຍາກາດພ້ອມໆກັນ. ບ້ານຫຼັກ 10 ເຮົາໄດ້ເອົາອາຫານມາວາງໃນມື້ນີ້. ເຈົ້າ ສະເພາະບ້ານຫຼັກ 10 ກໍໄດ້ມີຫຼາຍອາຫານເນາະ ທີ່ວ່າໄດ້ປຸງແຕ່ງມາວາງໃຫ້ບັນດາແຂກເຮົາໄດ້ຊີມກັນໃນມື້ນີ້. ເຈົ້າ ສະບາຍດີ. ສຳລັບບ້ານຫຼັກ 10 ເຮົານີ້ໄດ້ມີຫຍັງແດ່ທີ່ວ່າອາຫານພື້ນເມືອງນຳມາວາງສະແດງໃຫ້ແຂກໄດ້ຊີມໃນມື້ນີ້? ອັນນີ້ໜຶ່ງມີປີ້ງໝາກຫຸ່ງ ມີອໍຫຼາມຮອກ ມີແກງໜໍ່ ມີຂະແໜບບອນ ມີຊຸບຜັກ ມີປານ້ອຍຂະແໜບ ຊ່າມະເຂືອ ມີເຫັດສະໜຸ່ນແກງໃສ່ໝາກແຂງຂົມ ມີແຈ່ວໜໍ່ສົ້ມ ແລ້ວກໍມີເຂົ້າ ມີຂະແໜບປາ ຂະແໜບບອນນັ້ນ. ສະຫວັດດີ. ເຈົ້າ ຖືວ່າອັນນີ້ແມ່ນຊາວບ້ານເຮົາຮ່ວມແຮງຮ່ວມໃຈກັນ. ເຈົ້າ ຊາວບ້ານເຮົາຮ່ວມແຮງຮ່ວມໃຈກັນໝົດບ້ານ ແມ່ຍິງບ້ານຫຼັກ 10 ຮ່ວມທີ່ຮ່ວມໃຈ. ຖືວ່າບ້ານຫຼັກ 10 ເຮົາມີເອກະລັກສະເພາະບໍ່? ຖືວ່າອາຫານຖືວ່າຫຼັກໆ ຖືວ່າເປັນເອກະລັກສະເພາະຂອງບ້ານຫຼັກ 10 ບໍ່? ບ້ານຫຼັກ 10 ເຮັດແຕ່ນີ້ແຫຼະ ຂອງກິນພື້ນເມືອງ ຂອງກິນພື້ນເມືອງຈາກອັນຂອງຂະມຸເຮົານີ້ແຫຼະ. ແຕ່ວ່າແຂກຢາກໄປທ່ຽວບ້ານຫຼັກ 10 ເຮົາ ໄປກໍຊິໄດ້ກິນອາຫານແບບນີ້ບໍ່? ເຈົ້າ ເຈົ້າ ໄປທ່ຽວໄດ້ເລີຍ ຫຼັກ 10 ນະ ກໍໄດ້ກິນອາຫານແບບນີ້ແຫຼະ ຂອງທຳມະຊາດ ຂອງທຳມະຊາດຂອງຂະມຸເຮົາ. ດີໃຈທີ່ໄດ້ເຂົ້າຮ່ວມງານບຸນປະເພນີຂອງຊົນເຜົ່າຂະມຸເນາະ ກໍເປັນງານໜຶ່ງທີ່ມີຄວາມໝາຍສຳຄັນ ຖ້າເປັນການປະກອບສ່ວນໃນການເຕົ້າໂຮມຄວາມສາມັກຄີຂອງບັນດາເຜົ່າ ເວົ້າລວມໂດຍສະເພາະແມ່ນບັນດາເຜົ່າຂະມຸເຮົາ. ແຕ່ວ່າໃນໂອກາດທີ່ມາຮ່ວມຊີມອາຫານນີ້ ກໍຖືວ່າມີຄວາມຫຼາກຫຼາຍເນາະ ມັນເຊັ່ນວ່າຈະມີເອາະລາມ ເປັນເອາະລາມໂຕໜູຫັ້ນແຫຼະ ແຊບໆ ແລ້ວກໍຍັງມີອັນນັ້ນ ໝົກ ປະເພດໝົກ ປະເພດຍຳຕ່າງໆ ທີ່ປະຈຳເຜົ່າຂະມຸເຮົານີ້ ກິນເປັນປະຈຳນີ້ ກໍຄິດວ່າມີຫຼາຍຮ້ານ ປາກົດວ່າຂ້າພະເຈົ້າຊີມມານີ້ກໍແມ່ນ 10 ປາຍຮ້ານແລ້ວ ຍັງບໍ່ເບິດ ແຕ່ວ່າລົດຊາດແຊບ ເຂົາເຮັດແຊບ ເປັນອາຫານພື້ນເມືອງ ອາຫານພື້ນບ້ານ ທີ່ເພິ່ນເອົາມາສູ່ໃຫ້ທາງອັນນັ້ນ ແຂກຄົນໄດ້ມາ ທີ່ມາຮ່ວມງານໄດ້ກິນໄດ້ຊີມ ກໍຖືວ່າເປັນອາຫານທີ່ລົດຊາດດີຫັ້ນແຫຼະເນາະ. ກໍໃນໂອກາດນີ້ກໍເຊີນຊວນບັນດາທ່ານທີ່ບໍ່ເຄີຍໄດ້ມາຮ່ວມ ກໍໃຫ້ເຊີນຊວນມາຮ່ວມມາຊີມອາຫານ ໂດຍສະເພາະແມ່ນເທດສະການໃນໄລຍະທີ່ທາງເຜົ່າຂະມຸເຮົາກຳລັງຈັດຕັ້ງການສະເຫຼີມສະຫຼອງບຸນປີໃໝ່ຂອງເຜົ່າຂະມຸ ຢູ່ໃນຂອບເຂດທົ່ວປະເທດເນາະ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ໃນຂະນະນີ້ຂ້າພະເຈົ້າກໍໄດ້ມາສຳຜັດກັບວິຖີຊີວິດ ນອກຈາກທີ່ວ່າຊີມອາຫານພື້ນເມືອງຂອງເຜົ່າຂະມຸແລ້ວ ກໍໄດ້ມາສຳຜັດກັບການຊີມເຫຼົ້າໄຫ ເຊິ່ງວ່າເປັນເອກະລັກໜຶ່ງຂອງເຜົ່າຂະມຸເຮົາ ທີ່ວ່າສືບທອດກັນມາເນາະ. ຢາກຮູ້ວ່າການດູດເຫຼົ້າໄຫເນາະ ເຄີຍມີອັນນ່າ ປະຫວັດຄວາມເປັນມາແນວໃດ ຖືວ່າການຫຼິ້ນບຸນຂອງເຜົ່າເຮົາ ແລ້ວກໍຍັງມີການດູດເຫຼົ້າໄຫຈັ່ງຊີ້ນະ. ສະບາຍເລີ. ສະເພາະອັນຣິດກະມຸອີນີ້ ມັນປະຫວັດໃນຢາກັນເຢີ ນັບແຕ່ຕະແຕ່ຢາກັນເຢີນະ ລາວເລື່ອງແຕ່ງກາງອະເມເຣນເລື່ອມລາວແຕ່ ຢໍເວັດກາງອັນນີ້ ແຕງນ້ອງແຕງແກ້ວເມີ ເປັນເອກະລັກມັນບຸດກະດອງນີ້ ເປັນຫຼັກນັ້ນນະ ເມີຣິດເມີກໍ ກັນປາບຸດນີ້ ອີແຕງນ້ອງແຕງແກ້ວກາກາງເມກໍປະເບືອນ. ບັດນີ້ກະນີ້ຮອດເລື່ອງບຸນເລື່ອງເຕີເຣີກໍ ເປັນວ່າເຜົ່າກະມຸອີ ສະເພາະອັນມັນບຸດກະດອງນີ້ເປັນຫຼັກ. ຂະແໜບປານ້ອຍແມ່ນບໍ່? ເຈົ້າ ຂະແໜບປານ້ອຍແຖວອັນຊ້ອນແຖວຫຼັກ 4 ແຖວຫຼັກ 5 ຫັ້ນແຫຼະ ເທດສະບານຫັ້ນແຫຼະ. ຜູ້ໃດເປັນຜູ້ປຸງນີ້? ແມ່ ເຮັດນຳກັນໝົດທຸກຄົນແຫຼະ. ເຈົ້າ ຊ່ອຍກັນປຸງ ຊ່ອຍກັນເກັບ ຊ່ອຍກັນເຮັດ. ຍາມບຸນຍາມທານເດີ ບຸນເຕັດໜຶ່ມ ບຸນເລົ່າເທິງ ເຮົາກໍເລົ່າເທິງ ເຮົາກໍເຮັດເດີ. ເຈົ້າ. ເຈົ້າ. ອັນນີ້ກໍເປັນການຮ່ວມແຮງຮ່ວມໃຈກັນໃນການເກັບເອົາວັດຖຸທີ່ວ່າມາປຸງແຕ່ງໃຫ້ບັນດາແຂກທ່ານຜູ້ຊົມເຮົາທີ່ວ່າເຂົ້າມາທ່ຽວຊົມພາຍໃນງານໄດ້ຊີມກັນໃນມື້ນີ້. ຖື ຖືວ່າເປັນການຮ່ວມແຮງຮ່ວມໃຈກັນຂອງຊາວບ້ານອັນແທ້ຈິງ. ອັນນີ້ກໍສະແດງເຖິງຄວາມສາມັກຄີ ຄວາມຮັກແພງກັນພາຍໃນບ້ານ ກໍຖືວ່າໄດ້ຮ່ວມແຮງຮ່ວມໃຈກັນ. ດຽວຊິລອງຊີມໝົກປານ້ອຍວ່າລົດຊາດຊິເປັນໃດ. ເປັນຈັ່ງໃດ ຊີມອາຫານຂອງອັນນ່າຊົນເຜົ່າຂະມຸເຮົາມີລົດຊາດແນວໃດ? ແຊບໆ ແຊບໆ ນົວໆ ຫວານໆ ແທ້. ໂອ້ ສຳພັດ ຖືວ່າດີໃຈບໍ່ ທີ່ວ່າໄດ້ເຂົ້າມາ? ແນ່ນອນ ດີໃຈ ດີໃຈ. ແຊບເບິດທຸກສິ່ງທຸກຢ່າງ. ໃຫ້ມັນຢູ່ດີມີແຮງ ມີໂຊກມີໄຊ ໃຫ້ມັນແຊບມັນລຳ ມີນົວໆ ເດີ ຟ້າໃໝ່ປີໃໝ່ ປີມາຟ້າໃໝ່ ໂຊກມີລາບເດີ. ໂອ້ ລຳສະເໝີ ເພາະວ່າ ໂອ້ ກໍຕາງໜ້າຕົວແທນເຜົ່າຂະມຸຫຼວງນ້ຳທາ ໄກ່ຣອດໄກ່ກຸນ ເຊິ່ງອຸດົມໄຊແຕ່ງສະກີ ຖືວ່າບັນຍາກາດເລີດທີ່ສຸດ ແລ້ວກໍເລີກລໍລະເຍືອມ ຄືກັບອາຫານພື້ນບ້ານອີກ ໂດຍສະເພາະແລ້ວເຜົ່າຂະມຸອີກແຫຼະ ຄືຈະລາດຕາດ ແລະກໍຈະອັນນ່າໂຊຕອງ ທຸກປະເພດ. ສະນັ້ນນີ້ ກຸນສະກີກໍອະລັງການຕາເລີຍ ເພາະວ່າ ໂອ້ ກໍຮ້ອນກຸນເນາະ ຢ່າພັນມາອີກ ມາກຸງແຄວ້ນຫຼວງນ້ຳທາເດ້. ຈ້າ ຈ້າ ເລີກລໍລະເຍືອມເດີ ຂອບໃຈເດີ. ຈ້າ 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 ຈ້າ. ເຈົ້າ ນີ້ກໍຄືແຂກທີ່ຖືກເຊີນຈາກແຂວງຫຼວງນ້ຳທາ ຖືວ່າໄດ້ເຂົ້າມາສຳຜັດ ເຂົ້າມາຮ່ວມບຸນປະເພນີທາງແຂວງອຸດົມໄຊ. ເພິ່ນກໍໄດ້ສະແດງຄວາມຮູ້ສຶກວ່າທາງແຂວງອຸດົມໄຊເຮົາມີຫຼາກຫຼາຍອາຫານພື້ນເມືອງທີ່ວ່າໄດ້ໃຫ້ສຳຜັດ. ຜູ້ຊົມທີ່ເຄົາລົບ, ນີ້ກໍຄືບັນຍາກາດຂອງການສະແດງຂອງສິລະປະຈາກບ້ານແຟນ ເຊິ່ງຟ້ອນທາງບັ້ງ. ດຽວຜູ້ດຳເນີນລາຍການຊິລອງທາງບັ້ງວ່າຈະຖືກກັບຈັງຫວະດົນຕີຫຼືບໍ່. ລອງ ລອງ ລອງ. ສົງໄສໄດ້ທາງຕີນກັນແທ້ນີ້. ໃກ້ໆຈະຖືກແລ້ວນີ້. ເຈົ້າ ທ່ານຜູ້ຊົມທີ່ເຄົາລົບ ທີ່ບັນດາທ່ານໄດ້ຕິດຕາມຮັບຊົມຜ່ານໄປແລ້ວນັ້ນ ກໍເປັນບັນຍາກາດຂອງການເປີດງານບຸນປະເພນີເຜົ່າຂະມຸປະຈຳປີ 2020 ຢູ່ທີ່ແຂວງອຸດົມໄຊ, ເຊິ່ງວ່າພາຍໃນງານກໍໄດ້ມີຫຼາຍກິດຈະກຳໃຫ້ບັນດາທ່ານໄດ້ສຳຜັດ, ເຊິ່ງວ່າບັນຍາກາດຂອງການຫຼິ້ນບຸນປະເພນີເຜົ່າຂະມຸຢູ່ທາງແຂວງອຸດົມໄຊນັ້ນຈະເປັນແນວໃດ. ຈັ່ງຊັ້ນຈຶ່ງເຊີນບັນດາແຂກບັນດາທ່ານທັງພາຍໃນ ແລະ ຕ່າງປະເທດ ເຂົ້າມາຮ່ວມງານທ່ຽວຊົມງານບຸນປະເພນີເຜົ່າຂະມຸຢູ່ທີ່ແຂວງອຸດົມໄຊ, ມາສຳຜັດກັບວິຖີຊີວິດຂອງເຜົ່າຂະມຸ ວ່າຈະມີຄວາມສວຍສົດງົດງາມ, ຮັກສາໄດ້ເອກະລັກຂອງເຜົ່າຂະມຸ. ໄມພອນຖ່າຍພາບ, ສຸວັນທອງລາຍງານ.